ກາບສະບາຍດີຊາວໂລກ, ມື້ນີ້ມາພົບກັບບ່າວຫີນອີກແລ້ວ. ຄືມື້ນີ້ບ່າວຫີນກໍມາເກັບໝາກນາວເນາະ, ມາຢາມສວນເບິ່ງຊິ. ດົນຫຼາຍມື້ບໍ່ໄດ້ມາສວນເນາະ, ມື້ນີ້ຄິດຮອດສວນກໍເລີຍມາຢາມບຶດໜຶ່ງ ແລ້ວກໍຈະກັບໄປເນາະ. ດອກກວາຍ ໝາກປ່ຽວ ໝາກປ່ຽວ. ຄືວ່າພັກດົນເນາະ ບໍ່ໄດ້ມາ ກໍຍ້ອນຝົນຕົກຫຼາຍມື້ເນາະ, ແລ້ວກໍເຮັດອະໄລທຳໄມຢູ່ເຮືອນຊີ້ນະ ບໍ່ທັນມາ. ບັດນີ້ຄິດຮອດສວນແຮງເນາະ ກໍເລີຍມາຢາມໜ້ອຍໜຶ່ງ ແລ້ວກະຈະເກັບໝາກນາວແດ່ແຫຼະເນາະ, ເພາະວ່າຢູ່ເຮືອນຫຼາຍມື້ບໍ່ມີເງິນໃຊ້ຈ່າຍແລ້ວຊີ້ນະ. ມື້ນີ້ກໍເລີຍຈະມາເກັບໝາກນາວເພື່ອໄປແລກເງິນເນາະ, ເພື່ອຈະໄດ້ຊື້ແພມເພີດໃຫ້ລູກນະເນາະ. ເປັນຈັ່ງໃດນັ້ນກະລໍຕິດຕາມກັນເນາະວ່າ ບ່າວຫີນຈະເກັບໄດ້ຫຼາຍສ່ຳໃດເນາະ. ເປົ້າໝາຍໜຶ່ງເປົາເນາະ, ແຕ່ວ່າບໍ່ຮູ້ວ່າຈະໄດ້ເຕັມຫຼືບໍ່ເນາະ. ໂອເຄເນາະ, ຕອນນີ້ກໍມາຮອດສວນບ່າວຫີນກັນແລ້ວເນາະ. ຄືສວນນີ້ກໍເປັນສວນທີ່ບ່າວຫີນເອົາໝາກຫຸ່ງມາປູກກັນແຫຼະເນາະ. ແລ້ວບັດນີ້ບ່າວຫີນກໍຈະເລາະເກັບໝາກນາວຕາມສວນນີ້ເນາະ. ແລ້ວຖ້າວ່າຍັງບໍ່ໄດ້ເຕັມເປົາເນາະ, ບ່າວຫີນກໍຈະລົງໄປອີກສວນບ່ອນໜຶ່ງເນາະ ເພື່ອເກັບໃຫ້ມັນໄດ້ໜຶ່ງເປົາເນາະ. ແລ້ວບ່າວຫີນກໍຈະກັບໄປແລກເອົາເງິນເນາະ. ດຽວຈະເປັນຈັ່ງໃດນັ້ນກໍຕິດຕາມກັນເລີຍເນາະ ວ່າບ່າວຫີນຈະໄດ້ຕາມເປົ້າໝາຍຫຼືບໍ່ເນາະ. ເລີ່ມເກັບກັນເລີຍເນາະ ເດ້ ແບບນີ້ເນາະ ເກັບໄປເລີຍ. ອັນນີ້ແມ່ນອຸປະກອນຊ່ວຍໃນການເກັບໝາກເນາະ. ຄືອັນນີ້ເປັນເຫຼັກຂໍ ເຫຼັກທີ່ເຮົາເອົາໄວ້ເກາະໝາກທີ່ມັນຢູ່ສູງແບບນີ້ເນາະ, ມັນຢູ່ປາຍໄມ້ທີ່ເຮົາຍື່ບໍ່ເຖິງເນາະ, ແລ້ວເຮົາກໍຈະໃຊ້ອຸປະກອນນີ້ຊ່ວຍເກາະລົງມາ ເພື່ອນຳໝາກນີ້ໄປລວມກັນເນາະ. ໂອເຄເນາະ ຕອນນີ້ກະໄດ້ເຄິ່ງກະເປົາເນາະ ໄດ້ເຄິ່ງເປົາເນາະ. ບາດນີ້ບ່າວຫີນກໍຈະໄປອີກບ່ອນໜຶ່ງ ເພື່ອເກັບໃຫ້ມັນເຕັມເປົາເບິ່ງເນາະ ວ່າມັນຈະໄດ້ເຕັມຫຼືບໍ່ເນາະ. ວ່າກະດົນເຕີບແຫຼະ ກະໃກ້ຈະທ່ຽງແລ້ວເດ້ຕອນນີ້ນະ ກະຈະພະຍາຍາມເກັບໃຫ້ມັນໄດ້ຕາມເປົ້າໝາຍເນາະ. ດົນລະ ບໍ່ມີເງິນເດ້. ດຽວຈະລອງລົງໄປອີກບ່ອນໜຶ່ງເນາະ ວ່າມັນຈະມີພໍຕາມທີ່ຕັ້ງເປົ້າໝາຍໄວ້ຫຼືບໍ່ເນາະ. ແລ້ວຖ້າວ່າໄດ້ ເມື່ອໄປແລກເງິນ ມັນຈະໄດ້ເທົ່າໃດເນາະ ລອຕິດຕາມເບິ່ງເນາະ. ໜາວ ໜາວ ແຕ່ ມີແຕ່ໂຕນ້ອຍ Cái giờ cái đĩa thang đang có quả bớt bay rồi. ໂອເຄເນາະ ຕອນນີ້ບ່າວຫີນກໍມາອີກບ່ອນໜຶ່ງແລ້ວເນາະ ກໍຄືຢູ່ ຕອນນີ້ບ່າວຫີນຢູ່ກ້ອງຕົ້ນອາໂວຄາໂດເນາະ ເບິ່ງເນາະ ອັນນີ້ແມ່ນອາໂວຄາໂດເນາະ ເດ້ ໜ່ວຍໃຫຍ່ໆນີ້ ມັນກຳລັງໃຫຍ່ເນາະ ກຳລັງໃຫຍ່ ກໍຄິດວ່າອີກບໍ່ດົນເນາະ ກໍຈະສຸກແລ້ວແຫຼະ. ເບິ່ງໝາກມັນຫຼົ່ນນະ ໜ່ວຍບັກໃຫຍ່ໆ ໜ່ວຍໃຫຍ່ຫຼົ່ນໝົດ. ນີ້ມັນກໍຫຼົ່ນນະ ເສຍດາຍເນາະທີ່ມັນຫຼົ່ນຫຼາຍເນາະ ເພາະວ່າມັນກຳລັງໃຫຍ່ຊີ້ນະເນາະ ເຫັນວ່າມັນຫຼົ່ນແບບນີ້ນີ້ກໍໜ້າເປັນຫ່ວງເນາະ ຝົນຕົກຫຼາຍບໍ ຫຼືວ່າມັນເປັນແນວໃດເນາະ ມັນຫຼົ່ນ. ຈ້ະ ບັດນີ້ບ່າວຫີນກໍຈະໄປເລາະເກັບໝາກກ່ອນເນາະ ເພື່ອຈະໄດ້ກັບໄວ ເພາະວ່າຕອນນີ້ກໍທ່ຽງແລ້ວ 12 ໂມງຫຍັງ. ພາຍຸຝົນຈະມາແລ້ວ ເຫັນບໍ່? ສຽງດັງສໍໆຢູ່. ໂອ້ ຊິໄດ້ໜີກັບກ່ອນບັດນີ້ນະ. ບ່າວຫີນກໍໄດ້ເຕັມເປົາແລ້ວເນາະ ແລ້ວບັດນີ້ບ່າວຫີນກໍລໍຕິດຕາມເບິ່ງເນາະວ່າບ່າວຫີນຈະເມືອໄປຂາຍໄດ້ເທົ່າໃດເນາະ ແລະນ້ຳໜັກມັນໄດ້ເທົ່າໃດ ແລ້ວກໍໄດ້ເງິນເທົ່າໃດເນາະ ກໍລໍຕິດຕາມເບິ່ງເນາະ. ແລະສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ນີ້ເຕັມເປົາ ເປົາມັນຂາດເດ້ ເລີຍເອົາມັດບໍ່ໄດ້. ຈົມໄປ. Tidak. ນີ້ກໍມາຮອດເຮືອນແລ້ວເນາະ ກໍຂາຍໄປແລ້ວເນາະ ໝາກນາວໄດ້ 34 ໂລ ໄດ້ເງິນ 136,000 ເນາະ ຖືກໂລໜຶ່ງ 4,000 ກີບ. ໄດ້ເທົ່າໃດກໍເອົາເທົ່ານັ້ນເນາະ ເພາະວ່າເຮົາບໍ່ແມ່ນເປັນຄົນຂາຍ ບໍ່ແມ່ນເອົາໄປສົ່ງຂາຍເນາະ ເຮົາເປັນຄົນທີ່ຜະລິດຊື່ໆ ເທົ່າໃດກໍຕ້ອງໄດ້ຂາຍ.